ສຸກສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ. ສະບາຍດີຍາມແລງ ມາວັດບ້ານໜອງແຕ້ມື້ນີ້ເນາະ ມາສອງຄົນກັບປ້າລອງ. ໜ້າທົ່ງນີ້ມານ້ຳຂະໜາດເລີຍ ຂາວຈັກຈານນີ້. ຈຸດປະສົງຂອງເຮົາກໍຊິມາຖວາຍເງິນເປັນລອບທີສອງເນາະ. ຈຳນວນເງິນທີ່ຈະຖວາຍນີ້ຈຳນວນ 1 ລ້ານກີບ. ມື້ກ່ອນກໍຖວາຍ 1 ລ້ານກີບ. ຈຸດປະສົງທີ່ປ້າເມົາມາຖວາຍນີ້ກະເພື່ອວ່າຄູບາເພິ່ນຢາກໄດ້ຜ້ານຸ່ງ ກໍເລີຍມາຖວາຍໃຫ້ເພິ່ນອີກເນາະ. ສະບາຍດີ ໄປ ມາກັບປ້າລອງ. ວັດກໍງຽບສະຫງົບດີ. ຜ້າຫຍັງ ຜ້າອັນໄຕນີ້ແຫຼະພີ່ນ້ອງເນາະ. ເພິ່ນຢາກໄດ້ຜ້າໄຕ ຜ້າໄຕ ແຕ່ວ່າຊິເນື້ອດີແດ່ຕິ. ຈຳນວນລາຄານະລ້ານກວ່າເພິ່ນວ່າ ແຕ່ວ່າປ້າເມົາບໍ່ໄດ້ຖາມເບິ່ງວ່າປາຍມັນເທົ່າໃດເນາະ. ແຕ່ວ່າບໍ່ເປັນຫຍັງ ມື້ນີ້ຊິເພີ່ມໃຫ້ອີກ 1 ລ້ານຖວາຍເນາະ. ກໍເປັນເງິນຂອງອ້າຍແມັກທຣິວທາງ USA ຂໍອະນຸໂມທະນາບຸນນຳເດີອ້າຍເດີ. ເຮົາກະຄ່າວໆໄວ້ແລ້ວເນາະ ຄ່າເລືອດຄ່າຫຍັງກະຄືຊິພໍເຫຼືອຢູ່ເລັກໆນ້ອຍໆ. ບໍ່ທັນເລີ່ມເລີຍເນາະ ມື້ນີ້ຫາກໍໄປເຈາະເລືອດ ເຈາະເລືອດ ປັ່ນເລືອດ. ມື້ອື່ນຊິເປັນມື້ເຂົ້າໄປເຕີມເລືອດເນາະ. ມື້ອື່ນນີ້ຊິໄປເຕີມເລືອດ ມື້ນີ້ຫາປັ່ນເລືອດວ່າຊັ້ນ ທ່ານໝໍເພິ່ນວ່າ. ເຈາະເລືອດຮຽບຮ້ອຍແລ້ວ ເຈາະທັງຜູ້ອັນຊິບໍລິຈາກ ແລ້ວກໍເຈາະທັງຄູບາ ທ້າວໂດກັບເຈໜວດພາໄປເນາະ. ຂໍຂອບອົກຂອບໃຈ ຂອບບຸນຂອບຄຸນ ຂອບໃຈທັງແມ່ຂຽວ ຂອບໃຈທັງທ້າວໂດ ບຸນຄ້ຳນຳສູ່ເບິດສູ່ຜູ້ສູ່ຄົນ ລ່ຳໆລວຍໆ ໂຊກໆໝານໆ. ມື້ນີ້ທີມງານສ້າງພັກງານ ຝົນຕົກ. ງຽບໆເນາະ ງຽບຄັກເນາະປ້າ ງຽບຄັກເນາະ. ສະບາຍດີ ງຽບຄັກ ງຽບຄັກ. ເບິ່ງຊິເອົາເງິນໃຫ້ປ້າຕຽບ 1 ລ້ານ. ມື້ນີ້ບໍ່ໃສ່ຊອງເລີຍ ມື້ມາຄືນເລີຍ. ນັບເບິ່ງດູປ້າ. ປ້າເມົາກໍຊິລົງບັນທຶກໄວ້ຢູ່ປຶ້ມພຸ້ນແຫຼະພີ່ນ້ອງ ວ່າຈ່າຍອອກເທົ່າໃດເນາະ. ຄົບພໍດີ ເອົາເຂົ້າມາປ້າ ໃຫ້ປ້າລອງເປັນຕົວແທນ ປ້າເມົາກໍເປັນຕາກ້ອງເຊັ່ນເກົ່າເຊັ່ນເຄີຍ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະເມສັນຕຸ ສັບເພ ປູເຣນຕຸ ສັງກັບປາ. ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັສສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ອະຍັນຈະໂຄ ທັກຂິນາ ທິນນາ ສັງຄະເມສຸ ປະຕິ ດທິຕັງ ທີຄະຣັດຕັງ ຫິຕາຍັດສະ ທຳມັດໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອະຍັງ ນິທັດສິໂຕ ເປຕານັງ ອຸດສະຈະກະຕາ ອຸນນາຄະລັນຈະ ພິກຂູນະມານຸປາທິນນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນະປະກັນຕິ. ແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ທຳໜ້າທີ່ເປັນສະພານບຸນ ປ້າລອງກັບປ້າເມົາ ເປັນສະພານບຸນໃຫ້ອ້າຍໃຫຍ່ໃຈດີທາງ USA ຂໍໃຫ້ຢູ່ດີມີແຮງ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ເງິນໄຫຼນອງທອງໄຫຼມາເດີ ຜູ້ໃຫ້ມາກໍໄດ້ເດີ. ໂດຍ ຊ່ອຍຊີວິດຄົນກໍແມ່ນເນາະ ເຕີມເລືອດ ແມ່ນ ເຕີມເລືອດ ເຕີມນ້ຳ ເອີຍ ໃຫ້ຢູ່ເຢັນເປັນສຸກອ້າຍເອີຍ ໄປຊ່ອຍ ແລ້ວກໍທັງໃຫ້ຢູ່ໃຫ້ກິນພ້ອມ ຫຼາຍສິ່ງຫຼາຍຢ່າງ ໃຫ້ຢູ່ດີມີແຮງເດີອ້າຍເດີ ແລ້ວກໍພ້ອມທັງຜູ້ໃຫຍ່ໃຈບຸນທຸກທ່ານທຸກຄົນ ພິເສດກໍຄືອ້າຍແມັກທິວນີ້ລະ ອ້າຍໃຫຍ່ໃຈດີໃຈສະປອດຂອງເຮົາ ເບິ່ງແຍງມາຕະຫຼອດ. ບັດນີ້ ໄດ້ນອງທອງໄດ້ມາ ໄດ້ກໍເພາະແຕ່ເງິນແຕ່ຄຳ ເງິນຄຸ້ມທອງ ອັນຜ້າໄຕເພິ່ນສັ່ງກະບໍ່ໄດ້ເບິດຊຸມດອກ ຄັນເປັນຊຸມມັນກະແພງ. ເພິ່ນຢາກໄດ້ຜ້າເນື້ອດີແດ່ ເວລານຸ່ງໄປງານໄປການວ່າຊັ້ນ ປະມານນັ້ນແຫຼະເນາະ. ຜ້າອັນນີ້ມັນກະ ປະ ເຮົາເຫັນເດ້ ເຂົາເຈົ້າຈົນຖ່າຍລົງ ເຂົາຂາຍອັນຊຸດອັນໂຕຖືກນະ ຈົນນຸ່ງບໍ່ໄດ້ ຂາດກະມີເດ້ປະ. ເຂົາເຈົ້າວ່າມັນເປັນມືສອງ ແລ້ວເຂົາເຈົ້າເອົາມາພັບຂາຍ. ອັນນີ້ ອັນ ມີຢູ່ ອັນນີ້ ມີຢູ່ ຫາກລຸ້ນບາງ ມັນບາງ ໄດ້ຍິນອາຈານເພິ່ນເວົ້າຢູ່ ອັນມີຢູ່ ຫາກນຸ່ງກະຫຼຸດແອວເພິ່ນວ່າ. ແມ່ນນັ້ນແຫຼະ ຫຼຸດອອກແອວ ມັນບາງ ມັນນຸ່ງ ມັນບໍ່ຄື ມັນບໍ່ໜຽວ ມັນບໍ່ນຸ້ມ ມັນບໍ່ຈັບເດ້ປ້າ. ບໍ່ຕ່າງກັບເຮົານຸ່ງສິ້ນຫາງກະລອກບາງໆນະ ບໍ່ຈັກປ້າ. ແມ່ນ ເນາະ ກະຊິແບບນັ້ນແຫຼະ. ກະຊິແບບນັ້ນ ກະເບິ່ງ ສຳພໍມີຄັ້ງໜຶ່ງ ອັນມີຍາທ່ານ ຍາທ່ານຄືຊິແມ່ນເພິ່ນເສຍແລ້ວລະ ຢູ່ທາງນາຫອຍປາງຫຼາຍປີມາລະ ເພິ່ນເອົາມາຫຍິບຜ້າ ເພິ່ນນຸ້ມໆ ກັບຍາຄູທາງນະ ຍາຄູທາງອັນໜອງອີຍໍພຸ້ນ ແລະເອື້ອຍເພິ່ນເອົາມາ ທາງຍາຄູນັ້ນຢູ່ທາງບ້ານຕາດຕິ້ວທາງອັນນະ ເພິ່ນເອົາຜ້າມາອັນຕັດຂຶ້ນ ທີ່ຈິງມັນຂາດແລ້ວ ເພິ່ນເອົາມາແປງ ແມ່ນ ນຸ້ມໆ ຜ້ານະ. ຄືອັນຊ່ວງນີ້ເພິ່ນຊິຫຍິບຜ້ານີ້ ຫຍິບຜ້າແບບອັນນະ ເຂົາເຈົ້າກໍຫຍິບຜ້ານຳພວກນີ້ນະ. ຜ້າອັນເພິ່ນນີ້ແບບຫຍິບແບບຜ້າດີ. ແມ່ນ ຜ້າລື່ນນະ ແບບຄົນຢູ່ສະຂາຍ. ແມ່ນໆໆ ແບບທຳມະດາ. ບໍ່ເຖິງຜ້າໄຕພີ່ນ້ອງເອີຍ. ຄັນອັນນະ ຄັນແມ່ນວ່າອັນຜ້າໄຕດີນັ້ນ ໂອ້ຍ ຂົນຄິງລຸກເຍືອກໆ ເຂົ້າມາວັດ ເປັນຫຍັງວະ? ຂົນຄິງລຸກສອງເທື່ອລະ. ຂົນຄິງລຸກເຍືອກໆ ຍາປູໂຮມ ຫຼາຍຍາປູແຫຼະພີ່ນ້ອງເອີຍ ຢູ່ໃນວັດນີ້ ສີ່ຍາປູແຫຼະ ມີແຕ່ຍາປູເຖົ້າເດ້ ຍາທ່ານໃຫຍ່ພຸ້ນ ຍາທ່ານໃຫຍ່ ຍາທ່ານແສນ ປ້າ ເຈດີໂຕໃດຍາທ່ານແສນ ແມ່ນໂຕນ້ອຍກວ່າໝູ່ບໍ່? ໂຕອັນ ໂຕໃດ? ໂອ້ຍ ໂຕໃຫຍ່ກວ່າໝູ່ແລ້ວເຮີ້ຍ ຂອງພໍ່ທ່ານ ພໍ່ທ່ານລາຊະຄູຄຳແດງຜູ້ເຮັດໃຫ້ນັ້ນນະ ໂຕໃຫຍ່ໆນັ້ນ. ເຮົາວ່າໂຕເຄິ່ງກາງໃຫຍ່ໆນັ້ນເນາະ ເຮົາວ່າ ແມ່ນໆ ຜູ້ ສີ່ອົງລະພີ່ນ້ອງເອີຍ ຢູ່ວັດນີ້ນະ ມີແຕ່ອົງແບບລຸ້ນແບບຢູ່ດົນຢູ່ນານນະ. ພໍ່ໂຮມນະ 10 ກວ່າພັນສາເນາະ 15 ພັນສາ 15 ພັນສາ. ພໍ່ແກ້ວກໍຫຼາຍໄດ໋ ໂອ້ຍ ຜູ້ຫຼາຍກວ່າໝູ່ແມ່ນຍາທ່ານແສນ ຫຼາຍອີ່ຫຼີ. ອັນນັ້ນມາຕັ້ງວັດກໍແມ່ນເພິ່ນນີ້ເນາະ ແຕ່ກ່ອນນະເພິ່ນຢູ່ນາໂມງ ຍາທ່ານແສນນີ້ ອອກຈາກນາມົງແລ້ວມາຕັ້ງວັດຢູ່ນີ້. ແຕ່ກີ້ນະເປັນປ່າແຖວນີ້ນະ. ເພິ່ນມາຕັ້ງວັດ ເພິ່ນກໍປູກສາລານ້ອຍໆ ແລ້ວກໍເຮັດສວນ. ນີ້ແມ່ນເບິດເຄື່ອງປູກເພິ່ນ. ໝາກຂາມ ເບິ່ງ ຊິພາເບິ່ງເຄື່ອງປູກຍາທ່ານແສນ. ກົກໝາກຂາມເດີພີ່ນ້ອງເດີ ເຄື່ອງປູກເພິ່ນ ປ້າເມົາຊິພາເບິ່ງ. ນີ້ ກົກໝາກມ່ວງນີ້ກໍແມ່ນ. ປ້າ ບໍ່ແມ່ນເຂົາບັກອອກນ້ຳບໍ? ໂອ້ຍ ແຕ່ກີ້ຄືຫຼາຍໆ. ເອີ ເຂົາເຈົ້າພັດທະນາແລ້ວ ເຂົາເຈົ້າຕັດແມ່ນບໍ່? ນີ້ ໝາກມ່ວງເພິ່ນ ແຕ່ກີ້ເຄື່ອງປູກເຕັມເບິດແຖວນີ້ນະ. ແຕ່ກ່ອນນະມີສາລານະນີ້ ແລ້ວເຄື່ອງປູກເຕັມເບິດ ເຂົາເຈົ້າຕັດອອກ ພີ່ນ້ອງ ພັດທະນາແລ້ວຕັດອອກນະ. ກົກໝາກຂາມນະກໍແມ່ນເບິດ. ໂອ້ຍ ຂົນຄີງລຸກເຍືອກໆ ຕາຍຫຼອນ ຕາຍຫຼອນປ້າເມົາ. ຄິດຢູ່ແລ້ວວ່າລືມ ຜູ້ໃດກໍບໍ່ມາຈ້າງເລື່ອງຊິຕັ້ງສອງເວທີຢູ່ໃນຂ້າງ ອີຫຍັງ ຕັ້ງຮ້ານລຳເລື່ອງສອງຮ້ານນີ້ວ່າ ຜູ້ໃດກໍບໍ່ມາຈ້າງ. ອີ່ຫຼີຕິ. ໂອ້ຍ ຊ່າງເວົ້າ ມັນເໝາະສົມໃດ໋ ມັນຄັກບໍ່? ມັນເວທີມັນ ເອີ ແມ່ນເດ້ເນາະ. ເອີ ເວທີນີ້ມັນ ນີ້ເນາະ ເອີ ມາຕັ້ງແລ້ວກໍຄົນມາເບິ່ງ. ເອີ ວາດຝັນ ໂອ້ຍ ຢາກມີ ຢາກໃຫ້ລຳເລື່ອງມາລົງເດ້ຈັກເທື່ອວ່າຊັ້ນ. ວັດໜອງແຕ້ນີ້ຍັງບໍ່ມີຈັກເທື່ອ. ຢາກມີ ຢາກມີ ຍັງວ່າ ໂອ້ຍ ຜູ້ໃຫຍ່ໃຈດີ ໃຈດີມາຈ້າງລຳເລື່ອງ. ມັນຕ້ອງຜູ້ໃຫຍ່ໃຈດີ ຜູ້ມັກລຳເລື່ອງໄດ໋ ເພິ່ນຈັ່ງຈ້າງ. ແມ່ນ ແມ່ນ. ເພາະວ່າມັກບໍ່ຄືກັນ ບາງຄົນບໍ່ໄດ້ມັກລຳເລື່ອງ ເພິ່ນກໍບໍ່ເສຍເງິນຍ້ອນເດ້. ຄັນຜູ້ໃດເພິ່ນມັກລຳເລື່ອງ ເພິ່ນກໍເສຍເງິນຈ້າງໃຫ້ນີ້. ປ້າລອງວ່າຢາກໄດ້ເວທີມາລົງນີ້ດຽວ ລົງແລ້ວກໍຫັນໜ້າໄປພຸ້ນວ່າຊັ້ນ. ເອີ ຫັນໜ້າໄປພຸ້ນ ຄືຊິຄັກວ່າຊັ້ນ. ຄົນຄືຊິເຕັມໝົດ ບ້ານເຮົາແຖວນີ້. ເພິ່ນຄິດວາດຝັນ ຄິດຄວາມຝັນ. ບໍ່ທັນສະຫຼອງບໍ່ສາລານີ້? ສະຫຼອງແຫຼະ. ສະຫຼອງນີ້ກໍວ່າສະຫຼອງກັນນ້ອຍໆ. ເບີ ບໍ່ທັນສະຫຼອງຍິ່ງໃຫຍ່ຊ້ຳ. ບາດນີ້ຄັນເພິ່ນເອົາໂຕນີ້ອອກ ມັນກໍຊິເຫັນ. ເຫັນສາລາໂຕນັ້ນອີກງາມ. ໂຕນີ້ມັນແບບວ່າມັນບໍ່ມີສະເໜ່ເປັນຕາຢູ່ ມັນບໍ່ມີໜ້າຕົງໜ້າຕ່າງ ມັນຕຶບນະປ້າ. ຄັນມັນເປັນສາລານັ່ງນີ້ຊິຄັກ. ສາລາໂລ່ງໆນັ່ງ ຄືອັນຂອງບ້ານນາໂມງນັ້ນນະ ທີ່ພະຄູເພິ່ນໃຫ້ເຮັດນະ ມັນຊິຄັກຢູ່. ມັນຍັງງາມໆ ໂຕນີ້ງາມໆ ໂຕເພິ່ນເຮັດໃໝ່ນີ້ງາມນີ້ນະ. ໂອ້ຍ ແມ່ອອກລາວເຮັດໄດ້ນີ້ ໂອ້ຍ ວ່າຂະນ້ອຍຊິເອົາເງິນໄປໃສເດ້ ຊ່ຳນີ້ກໍໝົດຕັ້ງ. ນີ້ ສ່ຳມາງາມແທ້ອັນນີ້ ສຸດຍອດ. ພາມາເບິ່ງສາລາຫຼັງໃໝ່ ປ້າ ທາສີສະແລັກ ແຮ່ງກະງາມ. ເຈົ້າບໍ່ທາ? ເຮີ້ຍ ຄັກອີ່ຫຼີ. ເອີ ເອີ ສຸດຍອດ ສຸດຍອດ ງາມ ງາມປ້າ. ໂອ້ ອອກໄອເດຍ ອັນຜະໜັງນີ້ກໍຄັກເນາະ ຜະແໜງອັນນີ້ ກັ້ນນີ້. ໂອ້ ຄັນຢູ່ໃກ້ນະເພິ່ນເຮັດເອງ. ທາສີກັບຜູ້ໜຶ່ງທາທາງໃນ ຜູ້ໜຶ່ງທາທາງນອກ ລາວຢ້ານມັນບະ ຢ້ານມັນກັນ. ຜູ້ໜຶ່ງທາງໃນທາ. ເພິ່ນຂຶ້ນຊົມກໍເດີ. ງາມ. ປ້າ ສ້າງກໍສ້າງພໍ່ໃຫຍ່ຊູ້ຄັກແຫຼະນີ້. ໂອ້ຍ ຢາກໄດ້ແນວນີ້ເດ້ເນາະ ແປ້ນເຮືອນນີ້. ຍັງຊິທາຢູ່ເດ້ນາງ. ປ້າ ໄມ້ແດງ. ເອີ ລົງສີສະແລັກບໍ່ປ້າ? ແມ່ນ. ຂັດແຫຼະປ້າ. ຫ້ອງນອນພໍດີ ພໍດີອ່ອງຕ່ອງຢູ່ຫ້ອງນອນນີ້ ຄັກໆ. ໂອ້ ປ້າ ເອົາ ອັນເຊີລາ ອັນແອ້ມກໍບໍ່ມີຮູເນາະ. ໂອ້ ຄັກໆໆ. ບັດນີ້ສົມມຸດວ່າຢາກຕິດແອນີ້ກໍຕິດໄດ້ ໃສ່ວໍເປເປີ ອັນຕິດພື້ນນີ້ກໍໄດ້ພີ່ນ້ອງ. ນີ້ ຄັກໆ. ຊົມຫ້ອງນອນນຳ ປ້າ ຢ່າວ່າແຕ່ຊາ ເປັນຕາຢາກໄດ້ເນາະ ເປັນຕາຢາກໄດ້ໄປຕັ້ງຢູ່ທີ່ ຢູ່ນາເຮົາລະ ຄືຊິຄັກ. ພອນກໍຢາກໄດ້ ພອນກໍຢາກເຮັດຢູ່ແນວນີ້ ເຮົາຊິໄປເຮັດຢູ່ຕັ້ງຢູ່ສວນເຮົາ. ເອີ ພອນກໍຢາກໄດ້. ມັນມີເງິນເວີຍ ບໍ່ຫາແຕ່ໃຫຍ່ສ່ຳນີ້ເນາະປ້າ ສ່ຳນີ້ກະ ສ່ຳນີ້ກະຄັກເລີຍ. ຄັນແມ່ນ 12 ຕົ້ນແຮ່ງຍາວກວ່ານີ້. ເອົາແຕ່ແປດຕົ້ນ. ແປດຕົ້ນສ່ຳກັນກັບ ບໍ່ ຂອງບ້ານນາໂມງຊິກວ້າງກວ່ານີ້. ຄັກອີ່ຫຼີໃນບ້ານນາໂມງກະສາລາຕິດດິນຕົວນະ. ອັນນີ້ເພິ່ນວ່າຕິດດິນ. ໂອ້ຍ ແບບນີ້ແຫຼະຄັກ. ຮັກຄືວ່າເພິ່ນວ່າຊິໄປເຮັດຫຼັງໜຶ່ງກະຊິແນວນີ້ຕິ. ຄລິບນີ້ຈົບສ່ຳນີ້ກ່ອນເດີພີ່ນ້ອງເດີ. ພໍ້ກັນຄລິບໜ້າເດີ ຍາວລະ. ຂໍໃຫ້ບຸນຮັກສາເບິດສູ່ຄູ່ສູ່ຄົນ ທັງຜູ້ເບິ່ງຜູ້ຊົມ ແລ້ວກະທັງຜູ້ໃຫຍ່ໃຈບຸນ ອ້າຍແມັກທິວເນາະ ແລ້ວກະເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພໍ້ກັນຄລິບໜ້າ ບາຍບາຍ.